ໄປເກັບໝາກເຜັດນີ້. ອໍ ເກັບໝາກເຜັດ ເກັບໝາກເຂືອ. ເອົາມາເຮັດຫຍັງ? ຂາຍ? ໂດຍ. ຂາຍເອົາເງິນເຮັດຫຍັງ? ຊື້ຂະໜົມກິນ? ບໍ່ແມ່ນ ຢາສູບນະບໍ່ດີ. ກິນຢາສູບບໍ່ດີ. ເຮັດຫຍັງກິນຢາສູບບໍ່ດີ? ໂດຍ. ດູແລນ້ອງດີໆເດ້ ພໍ່ແມ່ບໍ່ຢູ່ ພໍ່ແມ່ ໂດຍ ໄປເຮັດໄຮ່ເຮັດສວນ. ໂດຍ. ຜູ້ໃດ? ຊິກະແຈມາໃສ່ອີກ. ໄປ ໄປ ໄປເບິ່ງນ້ອງມີນາ. ໂຊລາເຊວທີ່ຜູ້ໃຫຍ່ເພິ່ນຊື້ໃຫ້ນ້ອງມີນາກໍເອົາມາໃສ່ໄວ້ບ່ອນເກົ່າແລ້ວເນາະ. ສະບາຍດີສາວລີ. ສະບາຍດີ ສະບາຍດີ. ສະບາຍດີ. ມາຢາມນ້ອງມີນາອີກແຫຼະ ມາຢາມນ້ອງມີນາອີກແລ້ວພີ່ນ້ອງເນາະ. ມີນາຢູ່ເຮືອນບໍ່? ຄືບໍ່ເຫັນມີນາເນາະ. ມີນາບໍ່ຢູ່ເຮືອນແລ້ວຕິ? ມີນາຢູ່ນີ້. ໂອ້ຍ ສະບາຍດີ. ແຮງໆ. ສະບາຍດີ. ແຮງໆອີກ. ໂອ້ ຂ້ອຍ ຮະ ແມ່ອ້າຍຊື້ຢູ່ອັນເຮືອນເອື້ອຍເບົາ ອັນຂ່າເປັດປີ້ງບໍນີ້. ໂອ້ ຫຍິບໄມ້ກ່ອນ. ພໍ່ແມ່ບໍ່ຢູ່ເຮືອນບໍ? ບໍ່. ພໍ່ແມ່ໄປຫຍັງ? ແມ່ໄປໄຮ່ລະ. ແມ່ໄປໄຮ່ເຫລອ? ໂດຍ. ເຂົ້າເຮືອນ. ໂດຍ. ບໍ່ໜາວບໍ? ຄືວ່ານຸ່ງເສື້ອແບບນີ້ນະ. ບໍ່. ບໍ່ໜາວ. ໂອ້ຍ ອ້າຍນຶກໜາວແຮງເດ້ ໃສ່ເສື້ອກັນໜາວສອງສາມຊັ້ນ ຍັງໜາວຢູ່. ນະ. ໂອ້ ໂຊລາເຊວເຕັມເລີຍເດ້ຫັ້ນ. ຂະໜົມ ຊື້ຂະໜົມມາຕ້ອນມື້ນີ້. ອ້າຍມາຫານ້ອງຄື ແລ້ວອ້າຍມາແວະຫຼິ້ນນຳນ້ອງມີນາເດ້. ເອົາຂະໜົມ ໃຫ້ບໍ່ໄດ້ ໃຫ້ໃຊ້. ຂອບໃຈເດີ. ໂດຍ. ເອົາ ນ້ອງຊາຍເດ້ ນ້ອງສາວເດ້ ໄປໃສເລາະ? ໄປໂຮງຮຽນລະ. ໄປໂຮງຮຽນລະ. ໂດຍ. ເອົາໄວ້ໃຫ້ນ້ອງ. ເອົາ ໄປ. ນ້ອງເກືອໄກ່ບໍ່ເມື່ອກີ້? ເກືອໄກ່. ເກືອໄກ່. ໂດຍ. ໃສ່ໄກ່ນ້ອງຈັກໂຕນະ? ຫຶ? ສອງສາມໂຕ. ດຽວນີ້ຂ້າກິນໂຕໜຶ່ງໄດ້ບໍ່? ໄດ້. ຂ້າໂຕໃຫຍ່ນີ້ໄດ້ບໍ່? ໃຫ້ນາກິນ. ໂຕໃຫຍ່ບໍ່ແມ່ນຂອງເຮົາ. ແມ່ນຂອງເຮົາບໍ່? ບໍ່. ຂອງໃຜນະ? ຂອງແມ່ຍ່າ. ຂອງແມ່ຍ່າ. ໂອ້ ໄຟໂທລະສັບອ້າຍໝົດແລ້ວ ສາກຢູ່ນີ້ໄດ້ບໍ່? ໄດ້. ເຕັມໄວຢູ່ບໍ່? ບໍ່ຮູ້ ນ້ອງມີນາ. ຮະ? ເຕັມໄວຕິ? ເຕັມໄວຕິ? ໂອ້ ໝາກໂມເອົາມາແຕ່ໃສໜ້ອຍ? ໄປຊື້ຢູ່ຈີນ. ຮະ? ໄປຊື້ຢູ່ນຳນາງຈີນ. ອໍ ຊື້ນຳຈີນ. ໂດຍ. ໂອ້ ກະສີດຢາຫຼາຍເລີຍ ຕ້ອງກິນຫຼາຍແລ້ວ ກິນໜ້ອຍເອົາ. ໂດຍ. ຫຶ ອັນນີ້ກໍແມ່ນ? ໂດຍ. ປ້າ ເປັນເປົານີ້ນະ ຈັກໜ່ວຍກໍ? ສອງໜ່ວຍ. ສອງໜ່ວຍອີຫຍັງນີ້? ສາມ ສີ່ ຫ້າໜ່ວຍພຸ້ນ ສອງໜ່ວຍ. ນ້ອງວ່າອັນນີ້ຕິ? ອັນນີ້ສອງໜ່ວຍ. ຢູ່ນອກນີ້ແມ່ນ ຫ້າໜ່ວຍ. ຫ້າໜ່ວຍ ເປັນເທົ່າໃດ? ເຈັດໜ່ວຍ. ເຈັດໜ່ວຍ. ໝາກໂມໃຫຍ່ແຮງນີ້. ປາໂທ ໂທ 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 ໝາກໂມຈີນບໍ່? ແມ່ນ. ປາໂທ ກິນຜູ້ດຽວໝົດບໍ່ນີ້ ໝົດນີ້ນະ? ບໍ່. ໜ່ວຍໜຶ່ງກິນໝົດຢູ່ບໍ່ນ້ອງມີນາ? ບໍ່. ໝົດ. ບໍ່. ອ້າຍໄດ້ໄປໃສເຫລອ? ໄປໄຮ່ ໄປໄຮ່ເຫລອ? ໂດຍ. ອັນນັ້ນປ້າຍ ປ້າຍເຮືອນ ປ້າຍເຮືອນຫວາ? ໂດຍ. ເຂົາເຮັດໃໝ່? ໂດຍ. ເອົ້າ ຄືບໍ່ຕອກໃສ່ຫັ້ນນະ? ພໍ່ແມ່ບໍ່ຢູ່ແລ້ວ. ອໍ ເຂົາຍ້າຍຫາມື້ນີ້? ມື້ວານນີ້. ມື້ວານນີ້. ໂອ້ ໂດຍ ຍັງບໍ່ທັນໄດ້ຕອກເທື່ອເນາະ. ພໍ່ໄປຫຍັງ? ພໍ່ໄປໄຮ່ຄືກັນ. ຫຶ? ໄປໄຮ່ຄືກັນ. ພໍ່ໄປໄຮ່ ແມ່ກໍໄປໄຮ່. ໂດຍ. ເອົ້າ ໄດ້ຍິນເອື້ອຍໃໝ່ວ່າແມ່ໄປຮັບຈ້າງແມ່ນຫຍັງ? ບໍ່ແມ່ນ. ບໍ່ແມ່ນ ໄປໄຮ່ໝົດ. ໂດຍ ໄປເຮັດຫຍັງຢູ່ໄຮ່ນະ? ບໍ່ຮູ້ ໄປ ໄປຕັດໝາກເດືອຍບໍ່? ໝາກເດືອຍຕັດໝົດແລ້ວ. ຍັງອັນໃດບໍ່ໄດ້ເຮັດເທື່ອ? ໄປເກັບໝາກເຜັດນີ້. ອໍ ເກັບໝາກເຜັດ ເກັບໝາກເຂືອ. ເອົາມາເຮັດຫຍັງ? ຂາຍ? ໂດຍ. ຂາຍເອົາເງິນເຮັດຫຍັງ? ຊື້ຂະໜົມກິນ? ບໍ່ແມ່ນ. ເຮັດຫຍັງ? ຊື້ ບໍ່ຈື່. ບໍ່ຈື່ແລ້ວ. ຫຶ ຊື້ເຂົ້າກິນ. ເຂົ້າກໍມີແລ້ວເດ້. ລອງເປີດອັນໂຊລາເຊວເບິ່ງດູ ເປີດໄຟເບິ່ງດູ ມົດ ຣີໂມດຢູ່ໃສນະ ລອງເປີດດູ ມາບຂຶ້ນ 300 ວັດພຸ້ນນີ້ນະ. ແຈ້ງບັກດີແຫຼະ ຂອງແທ້ນີ້. ເປັນຈັ່ງໃດ ດີໃຈບໍ່ໄດ້ໂຊລາເຊວມາ? ດີ. ດີໃຈແຮງ. ໂດຍ. ນອນບໍ່ຫຼັບເລີຍ. ກິນເຂົ້າບໍ່ແຊບ ກິນເຂົ້າບໍ່ແຊບ ນອນບໍ່ຫຼັບ. ໄດ້ໂຊລາເຊວໃໝ່ ຜູ້ໃຫຍ່ເພິ່ນຊື້ໃຫ້ເນາະ. ເປີດໄວ້ໝົດຄືນບໍ່? ເປີດ. ເປີດໝົດຄືນເລີຍ? ໂດຍ. ປາດໂທ້. ພໍ່ແມ່ບໍ່ຢູ່ແລ້ວບໍ່ເປີດ ແມ່ຢູ່ ພໍ່ແມ່ຢູ່ແລ້ວເປີດເລີຍ. ຮະ? ຄັນພໍ່ແມ່ນອນໄຮ່ ແລ້ວນ້ອງນອນຜູ້ດຽວ? ນອນນຳນ້ອງ. ໂດຍ. ນ້ອງສາວ? ນ້ອງສາວ ນ້ອງຊາຍ. ນ້ອງຊາຍ ແລ້ວກໍ ໂດຍ ອ້າຍເດ? ອ້າຍບໍ່ມາ. ອ້າຍໄປຫຍັງ? ໄປໄຮ່ຄືກັນ. ອໍ ພໍ່ແມ່ອ້າຍໄປນອນໄຮ່. ໂດຍ. ມື້ນີ້ພໍ່ແມ່ມາບໍ່? ບໍ່. ນັ່ງຢູ່ຕຽງໄດ້ບໍ່? ສູງພຸ້ນນະ. ໃຫ້ນ້ອງນັ່ງຢູ່ຕຽງນະ ນັ່ງບໍ່ໄດ້ເດ. ບໍ່ໄດ້ ສູງພຸ້ນນະ. ເອົາຕັ່ງຢຽບຂຶ້ນ ຢູ່ບ່ອນແຈ້ງໆຈັກໜ້ອຍນະ. ມີໜ້າຊິນັ່ງນີ້ຫວາ. ບໍ່ຢ້ານເດີ ນອນສາມຄົນແມ່ນບໍ່? ນ້ອງນອນຢູ່ໃສ? ນອນຢູ່ນີ້ບໍ່ ຫຼືນອນຢູ່ນີ້? ນອນຢູ່ນີ້. ນອນນີ້ສາມຄົນເລີຍ? ໂດຍ. ມີອ້າຍ ມີນ້ອງແມ່ນບໍ່? ໂດຍ ແຕ່ອ້າຍໄປໄຮ່ແລ້ວ ນອນແຕ່ນ້ອງສາວນ້ອງຊາຍ. ນ້ອງຊາຍນ້ອງສາວ ແລ້ວກໍນ້ອງມີນາເນາະ. ໂດຍ. ໝາກໂມບໍ່ຕ້ອງພາກັນກິນຫຼາຍເດີ ບໍ່ຄ່ອຍດີປານໃດເດ້ ກໍສີດຢາຫຼາຍ. ໂດຍ. ກິນໜ້ອຍເອົາ. ມີນາ ຕາອີຕົນເດ້ ນ້ອງ ແມ່ນ້ອງມີນາບໍ່ຄືອັນຜູ້ນັ້ນບໍ່ ຢູ່ພຸ້ນນະ ໄດ້ຍິນເອື້ອຍໃໝ່ວ່າ ອ້າຍຂອງອັນນ້ອງໃໝ່ຫັ້ນນະ ເອົາເຂົ້າສານມາໃຫ້ແມ່ຍ່າກິນ ແລ້ວເມຍລາວມາເອົາກັບຄືນເຮືອນແມ່ນບໍ່? ໄດ້ຍິນຢູ່. ຮະ? ບໍ່ຮູ້. ເຂົາວ່າລູກນ້ອຍລະບໍ່ຕ້ອງຟັງຫຼາຍ. ຮະ? ລູກນ້ອຍລະບໍ່ຕ້ອງຟັງຫຼາຍ ເຂົາກໍວ່າຊັ້ນນີ້ລະ ບໍ່ຮູ້. ເພາະເດັກນ້ອຍເຂົາບໍ່ໃຫ້ຟັງຊິ. ໂດຍ. ເຂົາບໍ່ໃຫ້ເດັກນ້ອຍຟັງ. ບໍ່ໃຫ້ເດັກນ້ອຍຟັງ. ຟັງຫຍັງ? ແບບວ່າເຂົາເວົ້າຫຍັງກໍບໍ່ໃຫ້ເດັກນ້ອຍຮູ້ນະ. ບໍ່ໃຫ້ເດັກນ້ອຍຮູ້. ໂດຍ. ນີ້ອ້າຍບອກໃຫ້ນ້ອງ ໃຫ້ນ້ອງໄປເວົ້ານຳພໍ່ແມ່ເດີ. ໂດຍ. ບໍ່ຕ້ອງເຮັດອັນນັ້ນ. ເອົາ ພໍ່ແມ່ ເປັນແມ່ຍ່າ ເປັນແມ່ໃຫຍ່ເດ້ ເຮົາກໍຢູ່ດິນແມ່ຍ່າເດ້ ເຮົາບໍ່ຕ້ອງເຮັດອັນນັ້ນ. ພໍ່ແມ່ຂ້ອຍບໍ່ເຮັດ. ບໍ່ຕ້ອງເຮັດຄືເກົ່າເດີ. ກະອ້າຍຂອງນ້ອງໃໝ່ກະຮັກພໍ່ແມ່ຢູ່ດອກ ແຕ່ວ່າເມຍລາວຫັ້ນນະ ກະບໍ່ແມ່ນວ່າໃຫ້ລາວເນາະ ກະເອົາເຂົ້າ ອັນນີ້ກໍຜົວລາວເອົາເຂົ້າມາໃຫ້ຍ່າກິນ ລາວມາເອົາຄືນ ມັນກະເກີນແລ້ວນະ ມັນກະປານກະການສະແດງໜັງຫັ້ນນະ ມັນ ໂດຍ. ຄືບໍ່ສົງສານຍ່າແດ່. ໂດຍ. ພໍ່ປູ່ກໍເຈັບ ແມ່ຍ່າກໍມີແຕ່ເບິ່ງແຕ່ພໍ່ປູ່ຫັ້ນແຫຼະ. ເອື້ອຍໃໝ່ກໍເຈັບແຂນແດ່. ເຮັດບໍ່ໄດ້ໄຮ່ເນາະ. ເຮັດໄຮ່ບໍ່ໄດ້ ກໍບໍ່ໄດ້ເຂົ້າກິນ ມີແຕ່ອ້າຍຂອງນ້ອງໃໝ່ຫັ້ນເຮັດ ມີແຕ່ອາວ. ໂດຍ. ອາວຂອງນ້ອງ ນ້ອງກໍເອີ້ນອາວ. ໂດຍ. ອາວນ້ອງ ມີແຕ່ຜູ້ດຽວອັນເຮັດເນາະ ໄດ້ເຂົ້າແຕ່ໜ້ອຍດຽວ ແລ້ວບັດນີ້ບໍ່ມີ ຕອນບໍ່ມີເຂົ້າກິນແລ້ວ ແລ້ວຜູ້ນັ້ນມັນເປັນນ້ອງຊາຍຂອງພໍ່ບໍ່ ຫຼືວ່າເປັນອ້າຍ? ເປັນອ້າຍ. ໂອ້ ເປັນລຸງເນາະ. ລຸງ ລຸງຂອງນ້ອງ ລຸງຂອງນ້ອງເອົາເຂົ້າມາໃຫ້ພໍ່ປູ່ແມ່ຍ່າກິນ ແລ້ວເມຍຂອງລຸງນ້ອງຫັ້ນນະ ເອົາກັບຄືນວ່າຊັ້ນ ໄດ້ຍິນນ້ອງໃໝ່ເວົ້າເມື່ອກີ້ນະ. ຄືວ່າເຮັດໄດ້ຫັ້ນນະ. ແມ່ນຕິ. ກໍສົງສານພໍ່ປູ່ແມ່ຍ່າເນາະ. ໄດ້ຍິນເຂົາດ່າກັນຕະຫຼອດ. ດ່າກັນຕະຫຼອດບໍ່? ໂດຍ ດ່າກັນຕະຫຼອດ. ວ່າເອື້ອຍໃໝ່ຢາກເງິນແລ້ວ ເຂົາຊິມາເອົານີ້. ຮະ? ວ່າເອື້ອຍໃໝ່ຢາກເງິນແລ້ວ ເຂົາຊິມາເອົາຖອນ ບໍ່ຮູ້. ເຂົາມາລັກເງິນແມ່ນຫຍັງ? ບໍ່ແມ່ນ. ມາເອົາ ນ້ອງໃໝ່ຕິດໜີ້ເຂົາ. ບໍ່ຮູ້ ເພາະວ່າຢູ່ເຮືອນ ເຂົາເຮັດແລ້ວຍັງເງິນ ແລ້ວເຂົາຊິມາເອົາໄປເລີຍ. ຈັ່ງໃດກໍ ເອົາ ຍັງມີເງິນ ເຂົາລັກຫຼືຈັ່ງໃດ? ບໍ່ແມ່ນ ບໍ່ແມ່ນ ວ່າເຮືອນເອື້ອຍໄໝຢູ່ນີ້ແມ່ນລາວເຮັດແລ້ວ ເອື້ອຍໄໝມີເງິນບໍ່? ຢ້ານມີກໍເຂົາຊິມາເອົາ. ກໍເອື້ອຍໄໝຢືມເງິນເຂົາຫວາ ຫຼືວ່າບໍ່ແມ່ນ? ບໍ່ແມ່ນ ອັນນີ້ແມ່ນເຮືອນຂອງລຸງເຮັດຊີ້ນະ. ໂດຍ. ແລ້ວລຸງນີ້ມາເອົາເງິນນຳນ້ອງໄໝ? ວ່າ ຫຼືວ່າອັນ ດ່າກັນແລ້ວ ເມຍ ດ່າກັນແລ້ວ ເອື້ອຍໄໝເຂົາຊິມາເອົາເງິນ ຍັງບໍ່ມີເງິນໃຫ້ແລ້ວ ບໍ່ຕ້ອງຢູ່. ອໍ ຄັນນ້ອງ ຄັນໄໝບໍ່ມີເງິນ ບໍ່ໃຫ້ໄໝຢູ່ຊີ້ນະ. ໂດຍ. ບໍ່ໃຫ້ຢູ່ນັ້ນແຫຼະ ກໍເຮືອນແມ່ຂອງນ້ອງໄໝເດ້. ບໍ່ຮູ້ ເຂົາດ່າກັນຊັ້ນນີ້. ອ້າວ ອ້າຍງົງໝົດແລ້ວຕອນນີ້. ທຳມະດາມີແຕ່ພໍ່ປູ່ແມ່ຍ່ານີ້ແຫຼະຊິໄລ່ລູກໃພ້ອອກຈາກດິນນີ້ນະ ທີ່ດິນ. ບໍ່ຮູ້ ເຂົາດ່າກັນ ຫຼືວ່າຊົນເຜົ່າມົ້ງເຮົາເປັນອັນນັ້ນບໍ່? ບໍ່ຮູ້. ໃຫ້ລູກເປັນຜູ້ໃຫຍ່ຫວາ ເປັນເຈົ້າຫວາ ເປັນນາຍບໍ່? ວ່າເຮືອນນີ້ແມ່ນລາວເຮັດແລ້ວ ບໍ່ມີເງິນແລ້ວ ບໍ່ຕ້ອງຢູ່ຊັ້ນນີ້ ບໍ່ໃຫ້ເຂົ້າໃຫ້ເອື້ອຍໄໝກິນເດ້ ແມ່ຍ່າພໍ່ ແມ່ຍ່າພໍ່ປູ່ບໍ່ໄດ້ເຂົ້າກິນຊັ້ນນີ້ ເຂົາເອົາເຂົ້າມາແລ້ວ ເມຍເຂົາມາເອົາເຂົ້າ. ເອີ ເມຍຂອງລຸງມາເອົາ. ໂດຍ. ມາເອົາກັບຄືນ. ໂດຍ. ກໍອັນນີ້ມັນດິນຂອງແມ່ເດ້ ກ່ອນລຸງຊິເກີດກໍແມ່ເກີດກ່ອນເດ້ຊັ້ນນະ ພໍ່ປູ່ພໍ່ແມ່ເກີດກ່ອນເດ້ ພໍ່ປູ່ແມ່ຍ່າເກີດກ່ອນເດ້ຊັ້ນ ເປັນອັນນີ້ເນາະ. ດຽວບັດນີ້ອາດຊິຖາມເອື້ອຍໄໝອີກ ເຂົ້າໃຈ. ນີ້ຫຼັງນ້ອຍໆ ທາງ ບໍ່ມີໄຟຟ້າເທື່ອ ທາງລົງຫັ້ນນະ. ທາງລົງ ນັ້ນກໍເປັນເຮືອນເຂົາ ແລ້ວກໍທາງລົງອີກ. ເອີ ເປັນອັນນັ້ນເນາະ. ເຮົານີ້ບໍ່ຜິດກັນຕິ? ບໍ່. ບໍ່ຜິດກັນ. ເຮົາຖ້າມີກໍເອົາໃຫ້ພໍ່ປູ່ແມ່ຍ່າກິນແດ່ແມ່ນບໍ່? ໂດຍ. ອັນນີ້ຕ້ອງຮັກແພງຊ່ວຍເຫຼືອກັນ. ໂດຍ. ເຮົາຍັງມີແຮງຊອກຫາຢູ່ ແຕ່ພໍ່ປູ່ນີ້ເຈັບປ່ວຍ ຍ່າງໄປບໍ່ໄດ້ເລີຍ. ຍ່າງກໍບໍ່ໄດ້. ພໍ່ແມ່ໄປເກັບໝາກເຜັດ ໝາກເຂືອນະ. ເກັບແຕ່ໝາກເຜັດບໍ່? ເກັບໝາກເຜັດ. ແລ້ວເອົາມາເຮັດຫຍັງ? ມາຂາຍ. ຂາຍ. ໂດຍ. ຂາຍເອົາເງິນໄປເຮັດຫຍັງ? ຊື້ ຊື້ຫຍັງ? ຊື້ມາຫຍັງນະ? ຊື້ເກືອແປ້ງນົວ. ຊື້ເກືອແປ້ງນົວ. ໂດຍ. ແລ້ວພໍ່ແມ່ວ່າຕິດໜີ້ອັນເຂົາໃຊ້ແລ້ວບໍ່? ໃຊ້ແຕ່ ຈັກລ້ານ? 4 ລ້ານ. ອໍ ຍັງລ້ານໜຶ່ງ. ໂດຍ. ອໍ ນ້ອງມີນາຕິດໜີ້ເຂົາ ຕອນນັ້ນນ້ອງມີນາຕິດໜີ້ເຂົາ 5 ລ້ານກີບ ຫຼືວ່າປະມານ 7-8 ພັນບາດນີ້ແຫຼະ. ແລ້ວຕອນນີ້ຍັງໃຊ້ໄປແລ້ວ ຍັງລ້ານໜຶ່ງ. ຍັງລ້ານໜຶ່ງ. ໂດຍ. ຫຼືວ່າຍັງ 1,500 ບາດ. ແລ້ວເອົາເງິນຢູ່ໃສມາໃຊ້ໜີ້ເຂົານະ? ຂາຍໝາກເດືອຍ. ຂາຍໝາກເດືອຍ. ໂດຍ. ເອີ ໄດ້ເງິນໝາກເດືອຍເທົ່າໃດເກາະ? 4 ລ້ານບໍ່? ໂດຍ. ໂອ້ ໄດ້ເງິນໝາກເດືອຍມາກໍໃຊ້ໜີ້ເຂົາເບິດເນາະ. ໂດຍ. ເຂົ້າບໍ່ໄດ້ຂາຍຕິ? ເຂົ້ານີ້ນະ ບໍ່. 20 ເປົາແມ່ນບໍ່? ໂດຍ. ເຂົ້າເຈົ້າໝົດເນາະ. ໂດຍ. ແລ້ວພໍ່ແມ່ບໍ່ຢາກ ໄປຫາເງິນຢູ່ບ່ອນໄກບໍ່ຊັ້ນ? ບໍ່. ຫຶ? ຈັກຢູ່ບ້ານ. ຄືສົມມຸດຄອບຄົວນ້ອງມີນາລຳບາກຫັ້ນນະ ພໍ່ແມ່ບໍ່ຄິດ ພໍ່ແມ່ແລ້ວກໍອ້າຍບໍ່ຄິດວ່າຢາກໄປຫາເງິນຢູ່ໄທບໍ່ ຫຼືວ່າຢູ່ໃນເມືອງແມ່ນຫຍັງຫັ້ນນະ? ບໍ່ ພໍ່ແມ່ວ່າໄປບໍ່ດີ. ຮະ? ໄປບໍ່ດີ. ໄປລະບໍ່ດີ? ໂດຍ. ໄປຫາເງິນຢູ່ໃສບໍ່ດີນະ? ຢູ່ເມືອງ. ຢູ່ເມືອງ? ໂດຍ. ບໍ່ ຢູ່ເມືອງບໍ່ມີດອກ ນີ້ໄປຫາເກັບໝາກຂາມຢູ່ໄທພຸ້ນ ໄດ້ເງິນຫຼາຍ. ສາມຄົນນີ້ໄດ້ແລ້ວ ມື້ລະ 1000 ກວ່າບາດ 1500 1600. ໄປແລ້ວແມ່ວ່າໄປຈະໄປກິນຢາສູບນະ ບໍ່ດີ. ກິນຢາສູບບໍ່ດີ? ອີຫຍັງກິນຢາສູບບໍ່ດີ? ມັນກິນຢາບ້າຢາມ້ານະ? ຮະ? ນ້ອງວ່າຫຍັງ? ກິນຢາສູບອີຫຍັງ? ໄປກິນຢາສູບ ກິນຄອລລາເຈນຢູ່ ເຂົາບໍ່ໃຫ້ໄປ. ບໍ່ໃຫ້ພໍ່ແມ່ເຮັດໄປແນວນັ້ນ ອັນນັ້ນແມ່ນໄວລຸ້ນເຂົາ. ບໍ່ ອ້າຍວ່າໄປກໍ່ສ້າງບໍ່ຫັ້ນນະ ໄປເຮັດເຮືອນ ຫຼືວ່າ ໄປແລ້ວພໍ່ແມ່ຄິດວ່າແບບນີ້ ພໍ່ແມ່ບໍ່ໃຫ້ໄປ. ບໍ່ແມ່ນໃຫ້ນ້ອງ ໃຫ້ພໍ່ແມ່ ແລ້ວກະອ້າຍຫັ້ນນະ ໄປຫາເງິນຫັ້ນນະ. ເອີ. ແລ້ວນ້ອງມີນາແມ່ນຢູ່ເຮືອນເບິ່ງນ້ອງສອງຄົນຫັ້ນນະ. ບໍ່ຮູ້ແມ່ ບໍ່ຮູ້ແມ່ພໍ່ແຫຼະ. ຫຼືວ່າອ້າຍໄປກໍໄດ້ ອ້າຍໄປຫາເງິນ ພໍ່ແມ່ກໍເຮັດໄຮ່ກໍໄດ້ຊັ້ນນະ. ຫຼືວ່າອ້າຍບໍ່ຮູ້ໜັງສືບໍ່? ອ້າຍເຂົ້າໂຮງຮຽນຮອດ ປໍຫຍັງ? ຮອດ ມໍຫຍັງ? ອ້າຍນະ ອ້າຍຮຽນຈົບ ປໍ 4 ເດີ. ປໍ 4 ອໍ ໂດຍ. ອ້າຍກໍ 18 ປີແລ້ວແມ່ນບໍ່? ໂດຍ. ອ້າຍບໍ່ຮູ້ພາສາລາວ. ອ້າຍບໍ່ຮູ້ພາສາລາວບໍ່? ໂດຍ. ໂອ້ ຍາກແລ້ວ ກໍຍັງບໍ່ຮຽນໜັງສືຫັ້ນເດ້. ຮຽນໜັງສື. ເຮົາລຳບາກຫຼາຍບໍ່ ນ້ອງມີນາ? ຫຶ? ຄອບຄົວນ້ອງ ນ້ອງຄິດວ່າລຳບາກຫຼາຍບໍ່? ຫຼາຍ. ແຕ່ນ້ອງກໍບໍ່ໄດ້ຄິດອີ່ຫຍັງຫຼາຍເນາະ ນ້ອງມີນາກໍບໍ່ໄດ້ຄິດອີ່ຫຍັງຫຼາຍເນາະ. ບໍ່. ສົດຊື່ນຢູ່ເນາະ ບໍ່ຄືນາລີນີ້ ນາລີຄິດຫຼາຍຈົນໄຫ້ມື້ນັ້ນ. ພໍ່ແມ່ວ່າເຂົາດ່າເຮົາ ເຮົາບໍ່ຕ້ອງຄິດຫຼາຍ. ມີແຕ່ເກັບເອົາຄຳດ່າຫັ້ນມາເຮັດວຽກ ມາສູ້ຕໍ່ໄປ. ໂດຍ. ພໍ່ແມ່ວ່າຄິດຫຼາຍແລ້ວເສຍສະໝອງ. ຫຶ? ເສຍສະໝອງ ຄິດຫຼາຍນະ ບໍ່ຕ້ອງ ຄິດຫຼາຍແລ້ວເສຍສະໝອງ. ເຈັບສະໝອງ. ເຂົາດ່າກັນເນາະ ເຂົາດ່າເຮົາ ເຮົາບໍ່ຕ້ອງມາຄິດ ບໍ່ຕ້ອງເອົາມາຄິດ ຄິດແລ້ວຄິດຕໍ່ໄປ ຄິດຕໍ່ໄປຊື່. ຫຶ? ມັນເຈັບຫົວ. ມັນເຈັບຫົວ. ໂດຍ. ພໍ່ແມ່ ກໍເວົ້າຫຍັງກໍຢ່າເຂົາເນາະ. ໂດຍ. ກໍຄືເຮົາຟັງສຽງນົກສຽງກາເນາະ ສຽງໝາສຽງແມວ. ໂດຍ. ພໍ່ແມ່ວ່າຕ້ອງຄິດຫຼາຍ. ຖ້າເຂົາດູຖູກເຮົາກໍບໍ່ຕ້ອງຄິດຫຼາຍຊີ້ນະ. ໂດຍ. ກໍບໍ່ຄິດຫັ້ນແຫຼະ. ຄັນຊິຄິດກໍມີແຕ່ເກັບເອົາຄຳທີ່ເຂົາດູຖູກ ຫຼືວ່າເຂົາວ່າໃຫ້ເຮົາຫຍັງ ເຮົາສູ້ຕໍ່ໄປ. ໂດຍ. ຜູ້ໃດນະ ເປີດເພງນະ? ຫຶ? ບໍ່ຮູ້. ອ້າຍນາລີ. ອ້າຍນາລີ. ໂດຍ. ໄປຫຍັງມານະ ຄືວ່າອອກມາຈາກປ່າຊັ້ນ? ຮູ້ ໄປຫຼິ້ນມາຕິ ໄປຫຼິ້ນຢູ່ເຮືອນເຂົາ. ໄປຫຼິ້ນຢູ່ເຮືອນເຂົາ ຄືວ່າອອກມາຈາກປ່າ? ບໍ່ຮູ້. ເອີ ກໍສູ້ຕໍ່ໄປຫັ້ນແຫຼະນະ. ໂດຍ. ອ້າຍນຶກກໍບໍ່ຖືກເລກຈັກເທື່ອ ຊື້ຕະຫຼອດ. ເມື່ອວານນີ້ຊື້ກໍບໍ່ຖືກ ຄັນຖືກອ້າຍນຶກກໍຊິຊ່ວຍນ້ອງຢູ່. ໂດຍ. ອ້າຍນຶກກໍມີເງິນເອົາໃຫ້ຢູ່ ແຕ່ອ້າຍນຶກບໍ່ຖືກເລກຈັກເທື່ອ ຊື້ເລກມີແຕ່ໝົດ ມີແຕ່ໝົດ. ມາຫຼິ້ນນຳນ້ອງກໍມີແຕ່ມາຢາມເອົາຂະໜົມໃຫ້ຊື່. ມາຢາມເບິ່ງຊື່. ໂດຍ. ມາຖ່າຍ ຄລິບນ້ອງ ເຜື່ອມີຜູ້ໃຫຍ່ໃຈບຸນເພິ່ນຄິດສົງສານ ຢາກທຳບຸນ ຢາກຊ່ວຍນ້ອງ ອ້າຍຈຶ່ງມາຖ່າຍນ້ອງ. ໂດຍ. ຕອນນັ້ນກະອ້າຍມາຖ່າຍນ້ອງ ນ້ອງຈຶ່ງໄດ້ໂຊລາເຊວນີ້ເດ້. ຄັນອ້າຍນຶກບໍ່ມາຖ່າຍ ນ້ອງກໍບໍ່ໄດ້ໂຊລາເຊວ. ໂດຍ. ຄືເຄື່ອງມື້ນັ້ນກໍເປັນເງິນຂອງ FC ເງິນຂອງຜູ້ໃຫຍ່ໃຈບຸນເພິ່ນ ທາງອາເມລິກາ ຊື້ໃຫ້ໝົດເປັນລ້ານປາຍ ຊື້ເສື້ອ ຊື້ສົ່ງນ້ອງໃຫ້ພໍ່ແມ່. ກິນເຂົ້າແລ້ວນະ? ກິນແລ້ວ. ກິນຫຍັງຕອນສວຍນະ? ກິນເຂົ້າແຕ່ໝາກໂມ. ຮະ? ກິນເຂົ້າກັບໝາກໂມ. ກິນເຂົ້າກັບໝາກໂມ? ໂດຍ. ເຄີຍກິນບໍ່? ກິນໝາກໂມນີ້ກັບເຂົ້ານະ? ໂດຍ. ກິນແນວໃດ? ຮະ? ກິນໃຫ້ນຶກເບິ່ງດູ. ເອີ ລອງກິນໃຫ້ອ້າຍເບິ່ງດູ. ກິນໃຫ້ FC ເບິ່ງດູເນາະ. ໃສ່ໝາກໂມນະ ໂຕທີ່ນ້ອງຜ່ານະ ຊິໃຫ້ອ້າຍກິນບໍ່ເມື່ອກີ້? ຜ່າໃຫ້ອ້າຍກິນເບິ່ງດູ. ເຫັນບໍ່? ຮະ? ແນວໃດ? ເອົ້າ ເມື່ອກີ້ກິນແມ້ ບອກໃຫ້ອ້າຍກິນໝາກໂມເດ້ເມື່ອກີ້ ໃຫ້ອ້າຍໄດ້ກິນໝາກໂມເມື່ອກີ້. ຮະ? ເອີ ຜ່າ ລອງກິນກັບເຂົ້າໃຫ້ອ້າຍນຶກເບິ່ງດູ. ແນວໃດນະ? ກິນແນວໃດ? ກິນໝາກໂມ ກິນໝາກໂມກັບເຂົ້ານະ. ເອົ້າ. ຮະ? ລອງກິນໃຫ້ FC ເບິ່ງດູ. ຄືວ່າເຄາະເບິ່ງຊັ້ນນະ? ຮະ? ເຄາະເບິ່ງອັນໜຶ່ງ ນະ ໜ້ອຍ. ນ້ອງເຄາະເພື່ອຫຍັງ ຮູ້ບໍ່? ຮະ? ຮະ? ເຄາະເຮັດຫຍັງຊັ້ນນະເມື່ອກີ້ນະ? ນ້ອງເອົາມືເຄາະ ເຄາະ ເຄາະເບິ່ງນະເມື່ອກີ້ນະ ເພື່ອຫຍັງ? ເລືອກເບິ່ງຕົວສຸກມັນບໍ່? ໂດຍ. ແລ້ວຖ້າມັນສຸກແລ້ວມັນເປັນສຽງແນວໃດ? ຮະ? ມີນາ? ບໍ່ຮູ້. ເອົ້າ ກົກ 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 ສຸກໝົດເລີຍ. ຮະ? ສຸກໝົດເລີຍ. ສຸກແລ້ວ? ໂດຍ. ເອີ ໃຊ້ກິນເຂົ້າກັບໝາກໂມຈັ່ງຊີ້ບໍ່? ຫຶ? ປາດກ່ອນ ຜ່າໝາກໂມກ່ອນ. ໃຫ້ນ້ອງກິນກ່ອນ ກິນໃຫ້ FC ເບິ່ງດູ ກິນກັບເຂົ້ານະ ກິນແນວໃດ? ບໍ່ເຄີຍຈັກເທື່ອເລີຍ ກິນເບິ່ງດູ. ກິນໝາກໂມ ກິນເຂົ້າ. ກິນເຂົ້າ ໃສ່ເຂົ້າ ເຂົ້າມາ ໝົດແລ້ວບໍ່ເຂົ້າ? ຍັງບໍ່? ໝົດແລ້ວ ບໍ່ໄດ້ເຮັດ. ຮະ? ເຂົ້າກໍໝົດແລ້ວ? ໂດຍ ບໍ່ໄດ້ເຮັດ. ໃສ່ຍັງໜ້ອຍໜຶ່ງບໍ່? ບໍ່ ບໍ່ຍັງລະ. ບໍ່ຍັງແລ້ວ? ໂດຍ. ເອີ ກິນ ກິນ. ເອີ ກິນເຂົ້າກັບໝາກໂມ ບໍ່ມີຫຍັງກິນບໍ່? ຫຶ? ບໍ່ກິນເຂົ້າກັບໝາກເຜັດບໍ່? ພໍ່ແມ່ໄປເກັບໝາກເຜັດນີ້. ຫຶ? ໜ່ວຍເທົ່າໃດໜ່ວຍ? ບໍ່ຮູ້ ພໍ່ແມ່ຊື້ມາ. ພໍ່ແມ່ຊື້ມາໃຫ້ນ້ອງກິນ? ໂດຍ. ເອີ ບໍ່ແມ່ນລັກເອົານະ? ບໍ່ແມ່ນ ລັກເຂົາຈັບເດ້. ເອີ ລັກ ລັກກັບຕຳຫຼວດຈັບເອົາເນາະ. ໃຈເດີ ມາກິນໝາກໂມກັບເຂົ້າ. ແຊບ. ເຫັນເຂົາເອົາປຽກໄປຂວດອີກ. ແຕ່ລະມື້ກໍກິນເຂົ້າກັບໝາກໂມນະ. ເອີຍ. ຮະ? ຄັນບໍ່ມີໝາກໂມນະ ກິນເຂົ້າກັບຫຍັງ? ກັບນ້ຳ. ກິນເຂົ້າກັບນ້ຳ? ໂດຍ. ເບິ່ງ ຊາກເອົາສັກໜຶ່ງ. ກິນໝົດແລ້ວບໍ່ໝາກໂມ? ບໍ່ ເພິ່ນກໍກິນໝົດໜ້ອຍໜຶ່ງເນາະ. ນີ້ ແຊບເນາະ. ແຕ່ບໍ່ຕ້ອງກິນຫຼາຍເດີນ້ອງມີນາເດີ. ໂດຍ. ແຊບ ເອົາໄປຂາຍຕໍ່ເນາະ. ໂດຍ. ຂາຍຕໍ່ບໍ່? ບໍ່. ເອົາເກັບໄວ້ໂດຍນະ. ເອີ ແນວນັ້ນແຫຼະ ຈັ່ງໃດກໍສູ້ໆເດີນ້ອງມີນາເດີ. ໂດຍ. ຢ່ານຶກກັບກ່ອນໄດ໋. ໂດຍ. ຄັນບໍ່ມີໝາກໂມກິນກັບເຂົ້າແລ້ວ ກິນເຂົ້າກັບຫຍັງ? ກິນເຂົ້າກັບນ້ຳລ້າໆ. ກິນເຂົ້າກັບນ້ຳລ້າໆເນາະ. ໂດຍ. ແຊບບໍ່? ບໍ່. ບໍ່ແຊບ. ເບິ່ງ ບໍ່ມີໝານະ ອ້າຍຊື້ອັນຂາເປັດໃຫ້ນ້ອງເມື່ອກີ້ ລະວັງໝາງັບໝົດເລີຍ. ນັ້ນແຫຼະ ອ້າຍກັບກ່ອນເດີ. ໂດຍ. ຈັ່ງໃດກໍສູ້ໆເດີ. ໂດຍ. ເບິ່ງນ້ອງໃຫ້ດີໆເດ້. ໂດຍ. ດູແລນ້ອງດີໆເດ້ ພໍ່ແມ່ບໍ່ຢູ່ ພໍ່ແມ່ ໂດຍ ໄປເຮັດໄຮ່ເຮັດສວນ. ໂດຍ. ນອນຢູ່ໄຮ່ເນາະ ອາຍແດ່. ເອີ ເມື່ອຄືນກໍນອນຢູ່ນີ້ສາມຄົນບໍ່? ໂດຍ. ບໍ່ຢ້ານຕິ? ບໍ່. ປິດປະຕູໄວ້. ຂະໜົມຍັງຢູ່ບໍ່? ເອົາໃຫ້ ຂະໜົມ. ຂະໜົມແຕກເບິດ. ເອົາ ຍັງແຕ່ຂະໜົມອົມນີ້. ຂອບໃຈ. ຂະໜົມເມື່ອກີ້ເອົາໃຫ້ນ້ອງເບິດ ມີແຕ່ຂະໜົມອັນນີ້ມັນແຕກໝົດເລີຍ ກິນບໍ່ໄດ້. ເອົາ ຊ້ຳໃຫ້ນ້ອງມີນາເບິດກ່ອນ. ນີ້ຂະໜົມອົມ. ນັ້ນແຫຼະ ນ້ອງມີນາເດີ ສູ້ໆເດີ. ເອີ ແມ່ນໄປ ໂດຍ ເນາະ ໄປພີ່ນ້ອງເນາະ ໄປກັບບ້ານກ່ອນໄດ໋ນ້ອງມີນາ. ອີໝາກອີຫຍັງນີ້ນະ? ວ່າໝາກອີຫຍັງນ້ອງມີນາ? ບໍ່ຮູ້ຊື່. ໂອ້ ທາງໜ້ານີ້ກໍສຸດຊີວິດແຮງເນາະ ແລ້ວນ້ອງມີນາ. ທາງນັ້ນກໍນັ້ນເນົ່າໝົດແລ້ວເນາະ. ແຕ່ອີ່ຕົນແຮງພີ່ນ້ອງເນາະ ພໍ່ແມ່ອ້າຍໄປນອນທຳໄຮ່ທຳສວນເນາະ ນອນຢູ່ໄຮ່ຢູ່ສວນເລີຍ. ເອີ ຍັງແຕ່ນ້ອງມີນາ ນ້ອງມີນາ ກໍມີອັນນ້ອງສາວຜູ້ໜຶ່ງ ແລ້ວກໍນ້ອງຊາຍຜູ້ໜຶ່ງເນາະ. ເອີ ໄປໂຮງຮຽນແລ້ວ. ຕອນນີ້ກໍຍັງແຕ່ມີນາເຝົ້າເຮືອນຢູ່ເນາະ ຄົນດຽວ. ຕາອີ່ຕົນແຮງພີ່ນ້ອງ. ພໍ່ແມ່ໄປນອນເກັບໝາກເຜັດມາຂາຍ ໄດ້ເງິນມາກໍຊື້ແປ້ງນົວ ຊື້ເກືອແປ້ງນົວ ຊື້ແນວຢູ່ແນວກິນໃສ່ໃນເຮືອນນີ້ແຫຼະພີ່ນ້ອງເນາະ. ໂຊລາເຊວກໍເອົາໄວ້ບ່ອນເກົ່ານີ້ເນາະ. ເຮືອນນ້ອງມີນາຄືຊິຫຼາຍປີແລ້ວພີ່ນ້ອງເນາະ ແຕ່ອີ່ຕົນແຮງ. ມານຶກມາຫານ້ອງທຳອິດ ກໍມີຜູ້ໃຫຍ່ໃຈບຸນເພິ່ນກໍຊື້ໂຊລາເຊວໃຫ້ ກໍຝາກເງິນໃຫ້ນ້ອງຊື້ຂອງຈຳເປັນແລ້ວພີ່ນ້ອງເນາະ. ແລະ ຖ້າອັນຜູ້ໃດເນາະ ຢາກຊ່ວຍນ້ອງເພີ່ມເຕີມອີກ ກໍທັກຫາບ່າວນຶກໄດ້ ຕິດຕໍ່ຫາບ່າວນຶກໄດ້ ຫຼືມາຊ່ວຍດ້ວຍຕົນເອງກໍໄດ້ພີ່ນ້ອງເນາະ. ບ້ານນ້ອງຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອເນາະ. ບ່າວນຶກກໍມາຢາມເບິ່ງນ້ອງຊື່ໆ ພີ່ນ້ອງເນາະ ບໍ່ມີຫຍັງຕ້ອນນ້ອງ ມີແຕ່ເອົາຂະໜົມ ແລ້ວກໍຂອງກິນໃຫ້ນ້ອງເລັກໆນ້ອຍໆ ພີ່ນ້ອງເນາະ. ໄດ້ເງິນຄ່າໂຄສະນາກໍບໍ່ໄດ້ຫຼາຍ ໄດ້ໜ້ອຍກໍຊື້ນ້ຳມັນເລາະ ເດີນທາງໄກຕະຫຼອດພີ່ນ້ອງເນາະ 50 60 ກິໂລແມັດ. ບາງມື້ນີ້ກໍມາເລາະຖ່າຍກໍໄດ້ແຕ່ຄລິບດຽວເນາະ. ໃຊ້ງົບໂຄດຫຼາຍພີ່ນ້ອງເນາະ. ແນວນັ້ນແຫຼະເນາະ. ເອົາ ດຽວບ່າວນຶກເດີນທາງກັບບ້ານກ່ອນກັບສາວລີພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໂຊກດີປີໃໝ່ເບິດສູ່ຜູ້ສູ່ຄົນເດີ. ສະບາຍດີ. ໄປ.